ສະບາຍດີທຸກຄົນ, ຕອນນີ້ຢູ່ບ້ານຫ້ວຍບານເນາະທຸກຄົນເນາະ. ໂອ້ ບັນຍາກາດຄັກຂະໜາດທຸກຄົນ, ບ້ານເຂົາເຈົ້ານະ. ນີ້ເບິ່ງທາງຫຼັງ ຢູ່ກັບສາຍນ້ຳເນາະທຸກຄົນເນາະ. ໂອ້ ຄັກຂະໜາດນີ້ ບັນຍາກາດພາຍໃນບ້ານ, ບ້ານຫ້ວຍບານ ເມືອງກວັນເນາະ ນີ້ນະທຸກຄົນ, ເມືອງກວັນ ແຂວງຫົວພັນເດີ. ໂອ້ ວິວ ໂອ້ ສຸດຍອດເລີຍບ້ານນີ້. ມີອັນສາຍນ້ຳຜ່ານກາງບ້ານເລີຍ. ນີ້ເດັກນ້ອຍເຂົາເຈົ້າອາບນ້ຳ. ໂອ້ ວິວນີ້ສຸດຍອດ ສຸດຍອດແທ້ໆທຸກຄົນ ບ້ານນີ້. ນີ້ກໍຈະເປັນບ້ານຂອງຊົນເຜົ່າກຶມມຸເນາະທຸກຄົນເນາະ. ບ້ານນີ້ຍັງບໍ່ທັນມີໄຟຟ້າເນາະທຸກຄົນ, ຍັງບໍ່ທັນມີໄຟຟ້າເຍີເທື່ອ. ໂອ້ ວິວງາມຂະໜາດທຸກຄົນເອີຍ, ບ້ານຫ້ວຍບານ ເມືອງກວັນເນາະ. ໂອ້ ຄັກຂະໜາດ, ມີສາຍນ້ຳຢູ່ແຄມບ້ານ. ອັນນີ້ກໍຈະເປັນຂົວຂ້າມມາທາງຟາກທາງນີ້ເນາະ. ທາງນີ້ຈະ ທາງເຮົາຢູ່ນີ້ຈະມີຢູ່ສອງສາມຫຼັງຄາເຮືອນເນາະ. ອັນນີ້ກໍໄມ້ປ່ອງເນາະ ສອງສາມກໍມາກ່າຍຂົວຂ້າມ. ສາຍນ້ຳເຢັນໆ. ສຸດຍອດໃນຄວາມງາມຂອງບ້ານນີ້ທຸກຄົນ. ໂອ້ ໄດ້ແລ້ວ ໄດ້ແລ້ວ. ບ້ານນີ້ເປັນບ້ານທີ່ວ່າບໍ່ມີໄຟຟ້າເຍີທຸກຄົນ, ແຕ່ວ່າກໍເປັນບ້ານໜຶ່ງທີ່ວ່າມີວິວງາມທີ່ສຸດ ທີ່ບ່າວຟອນເຄີຍໄດ້ໄປມາເນາະ ຢູ່ໃນເມືອງກວັນນີ້ແຫຼະທຸກຄົນ. ບ້ານນີ້ຖືວ່າອັນດັບໜຶ່ງເລີຍ, ບ່າວຟອນໃຫ້ອັນດັບໜຶ່ງເລີຍ. ບັນຍາກາດພາຍໃນບ້ານເນາະທຸກຄົນເນາະ. ໂອ້ ຄັກຂະໜາດ, ແຄມນ້ຳກໍຢູ່ທາງນັ້ນເນາະ. ໂອ້ ນອນກາງຄືນນີ້ຄືຊິຫຼັບດີ, ຍິນສຽງນ້ຳຕົກເລີຍເນາະທຸກຄົນ, ຍິນສຽງນ້ຳໄຫຼເດ້. ບ້ານຫ້ວຍບານ ເມືອງກວັນເນາະທຸກຄົນເນາະ. ໂອ້ ສຸດໆເດ້ບ້ານນີ້ນະ, ວິວບັນຍາກາດບ້ານນີ້ນະ.